ອັນນີ້ກໍແມ່ນຂັນລາງວັນທີໜຶ່ງຂອງທີມເຮືອເທບທິດາໄລຄຳ. ມີຈັກຂັນ ດຽວຈະນັບເບິ່ງວ່າຕັ້ງແຕ່ເທບທິດາໄລຄຳເກີດຂຶ້ນມາ ເພິ່ນໄດ້ຈັກຂັນ. ໜຶ່ງ ສອງ ສາມ ຖາມເບິ່ງເພິ່ນກ່ອນວ່າເພິ່ນລົມຫຍັງມື້ນີ້. ສະບາຍດີ. ຖາມນາຍບ້ານເພິ່ນ. ນາຍບ້ານ. ລົມນາຍບ້ານ. ມື້ນີ້ລົມຫຍັງມື້ນີ້? ກິນງົວ. ງົວບໍ່? ໂອ້ ກິນງົວລ້ຽງສະຫຼອງ ສະຫຼອງອັນນັ້ນ ແຊ້ມ ແຊ້ມ ສອງສາມແຊ້ມ ສອງສາມແຊ້ມ. ແຊ້ມໃດແນ່? ບ້ານຕາພະ ແລ້ວກະ ນາຄາຍ ນາຄາຍ ໜອງປິງ ໜອງປິງ. ຖາມຄວາມໃນໃຈແດ່ ມີຄວາມໃນໃຈແນວໃດ ທີ່ວ່າຢາກອວຍພອນສຳລັບທ້າຍປີ? ກະບໍ່ມີຫຍັງຫຼາຍນະ ມີແຕ່ວ່າຂໍຂອບໃຈທາງຜູ້ທີ່ອຸປະຖຳ ແລ້ວກະຜູ້ທີ່ຊຸກຍູ້ສົ່ງເສີມຜ່ານມານັ້ນ ກະຂໍຂອບໃຈນຳຫຼາຍໆ. ໂດຍ ໂດຍ ໂດຍ. ປີນີ້ກະເປັນປີພິເສດແຫຼະ ຖືວ່າຊາວບ້ານເຮັດຜູກຄໍຕໍ່ແຂນ ກະມີໄດ້ງົບຈາກສ່ວນໃດສ່ວນໜຶ່ງ ກະພາດຽວຊື້ງົວຊື້ຫຍັງມາ ໂອ້ ຜູກຄໍຕໍ່ແຂນສະຫຼຸບສີພາຍ. ກໍຖືວ່າຂໍກາບສະບາຍດີ ແລະ ສະຫວັດດີ ຖືວ່າຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ຖືວ່າມື້ນີ້ເຮົາຈະມາເກັບພາບບັນຍາກາດ ທາງຊາວບັນນາທານເພິ່ນໄດ້ຜູກແຂນ ແຂນບາສີ ນັກສີພາຍ ຫຼືວ່າຊິເປັນເຮືອຊ່ວງເນາະ ເທບທິດາໄລຄຳ. ອັນນີ້ກໍແມ່ນຂັນລາງວັນທີໜຶ່ງຂອງທີມເຮືອເທບທິດາໄລຄຳ. ມີຈັກຂັນ ດຽວຈະນັບເບິ່ງວ່າຕັ້ງແຕ່ເທບທິດາໄລຄຳເກີດຂຶ້ນມາ ເພິ່ນໄດ້ຈັກຂັນ. ໜຶ່ງ ສອງ ສາມ ສີ່ ແບບມີກາວຕິດໜ້ອຍດຽວ ຫ້າ ຫົກ ຕົວນີ້ ເຈັດ 2025 ທີເຈັດນີ້ ແປດ ເກົ້າ 10 ຕົວນີ້ໄດ້ຂັນໄດ້ໝໍ່ໆນີ້ນະ 11 12 13 14 15 ຖືວ່າຂັນລາງວັນແຊ້ມຂອງເພິ່ນນີ້ໄດ້ 15 ຂັນ ຕັ້ງແຕ່ປີ 2018 ຫາປີ 2025 ໄດ້ 15 ຂັນ. ບາງປີນີ້ກະເພິ່ນໄດ້ສອງຂັນ ສາມຂັນກະມີ ບາງປີກະໄດ້ຂັນດຽວ. ຖືວ່າເຮືອເທບທິດາໄລຄຳນີ້ ເພິ່ນເກີດຢູ່ໃນປີ 2018 ພີ່ນ້ອງ ເພິ່ນເລີ່ມອອກໄປແຂ່ງຂັນ 2018 ແຂ່ງຂັນໄດ້ຂັນລາງວັນທີໜຶ່ງ ຢູ່ທີ່ບ້ານທ່າພະ ບ້ານນາໂຊກເນາະ ວັດຜາໃຫຍ່ ສາຍນ້ຳຍົມ. ຖືວ່າຕໍ່ໆມາແລ້ວເພິ່ນກໍໄດ້ໄປແຂ່ງຫຼາຍໆສະໜາມເນາະ ບໍ່ວ່າຊິເປັນສະໜາມໜອງປິງ ຫຼືວ່າສະໜາມມະຫາໄຊ ສະໜາມນາທານ ສະໜາມນາຄາຍ ວ່າເພິ່ນກໍໄດ້ລາງວັນໄຊຊະນະເນາະ. ອັນນີ້ກໍຊິເປັນເຖົ້າແກ່ບ້ານເພິ່ນໄດ້ມາບາສີເຮືອເທບທິດາໄລຄຳ. ນີ້ ມີຜ້າຫວານໜຶ່ງຜ້າ ເພື່ອເພິ່ນໄດ້ມາຖວາຍໃຫ້ເພິ່ນສັນເນາະ ລະຫວ່າງເຮືອເທບທິດາໄລຄຳນີ້ ຖືວ່າສຳລັບປີນີ້ ກະຖືວ່າຈົບງານສຸດທ້າຍຫົວພູນາກາຍ. ອັນນີ້ກະແມ່ນເພິ່ນມາຖວາຍຜ້າຫວານເທບທິດາສາຍຝົນເນາະ. ນີ້ ມີພະໂຈ້ສ້າງເຂົ້າຫວານຊອດ ຮັບເຖົ້າແກ່ລຸງຕາ ດີມີແຮງ ການຈັດຕັ້ງ ໃຫ້ເຂັ້ມໃຫ້ແຂງເດີ ປີໜ້າຈະເພິ່ງພາອາໄສໄດ້ ເຮັດໄດ້ ເຖົ້າຂຸນບ້ານນາທານ ຖືວ່າເພິ່ນໄດ້ມາຖວາຍຜ້າຫວານໃຫ້ເທບທິດາສາຍຝົນ. ວ່າອັນນີ້ແມ່ນທິດາສາຍຝົນ ທາງນີ້ແມ່ນເທບທິດາໄລຄຳ ຖືວ່າເຂົ້າອູ່ແລ້ວສຳລັບປີນີ້ເນາະ. ສຳລັບປີ 2025 ນີ້ແມ່ນເກັບມ້ຽນພຸ້ນລະ ປີ 2026 ພຸ້ນລະ ພີ່ນ້ອງເອີຍ ຈຶ່ງວ່າ ໄດ້ນຳອອກໄປທຳການສະແດງ ຫຼືວ່າເອົາໄປໃຫ້ເພິ່ນໄດ້ຫຼິ້ນນ້ຳ ລອຍນ້ຳເນາະ. ແລ້ວກໍມີ ອັນນີ້ກໍເປັນນັກສີພາຍນ້ອຍ ສາມຄົນເດີ ກໍຄືສະຫາຍ ເພິ່ນໄດ້ເອີ້ນລາຍຊື່ຂຶ້ນມາຜູກແຂນ ແລ້ວກໍສະຫາຍກ່ອນ. ເອົາ ຖືວ່າສະຫາຍກ່ອນນີ້ຍັງເນາະ ມີແຕ່ສະຫາຍອຽງກັບສະຫາຍທອງຄູນເນາະ ຂຶ້ນມາປະກອບກັບຊຸດທີ່ອ່ານກີ້ນີ້ເດີ. ຖືວ່າມີຈຳນວນຢູ່ 20 ຄົນເນາະ ແຕ່ວ່າຮອດບໍ່ 20 ຄົນ. ຮະ ແມ່ນນີ້ລະ ມັນຈະມືເປັນຍາກນະ ຖືວ່າມີ 20 ຄົນມາ ອອກ 10 ຄົນ ໂອ້ ນີ້ລະມັນຍາກແລ້ວດຽວນີ້ ມັນແລ້ວ ລຳບາກ ສີ່ນີ້ນະ. ເອົາໃນບ້ານໄປເອົາບິກມາ ໃນບ້ານນະ ຮະ ບໍ່ມີແຕ່ວ່າເຮົາຊິຈັດບັນດາອ້າຍນ້ອງກ່ອນ ແລ້ວເອົາຕາມຫຼັງກໍໄດ້ ຢ້ານຊິສັບສົນ. ຮະ ແມວເຈົ້າ ຖືວ່າອັນນີ້ຈະເປັນບັນຍາກາດທີ່ວ່າເຖົ້າແກ່ການຈັດຕັ້ງເພິ່ນກຳລັງຈະຜູກແຂນໃຫ້ນັກສີພາຍ ແຕ່ວ່າເພິ່ນຈະຜູກນັກສີພາຍນ້ອຍກ່ອນເນາະ. ນັກສີພາຍໃຫຍ່ ຊຸດໃຫຍ່ນີ້ເພິ່ນຈະຜູກນຳຫຼັງ ເພິ່ນຈະອ່ານລາຍຊື່ມານຳຫຼັງ. ອັນນີ້ຄືນັກສີພາຍຊຸດນ້ອຍນີ້. ເອົາ ອັນນີ້ກໍຄູບາເນາະ ຕາງໜ້າໃຫ້ວັດ ກໍໄດ້ມີຜ້າຕູ້ ຜ້າຫວານ ຜ້າຂວັນເນາະ ມີຂັນຫ້າ ຊິໄດ້ມອບໃຫ້ເຖົ້າແກ່ແນວໂຮມ ແລ້ວກໍສີພາຍ ຫຼັງຈາກສຳເລັດງານ ບໍ່ແມ່ນ ອັນນີ້ລະ ບັກໂກນເດີ ຢູ່ດີມີແຮງເດີ ເຈັບຢ່າໄດ້ ໄຂ້ຢ່າມີ ຈາກນີ້ຕໍ່ໄປໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນທຸກຜູ້ທຸກຄົນດ້ວຍເທີນ ສາທຸ ເນາະ. ຈັບແລ້ວເດີ ຈັບເອົາ ສາ ຈັບເອົາ ສາ ຈົບງານແລ້ວ ຢູ່ດີມີແຮງ ແລ້ວກໍໝັ້ນຍືນ ສຳລັບປີນີ້ກໍຖືວ່າສຳເລັດໄປເນາະ. ໃຊ້ ໃຊ້ຜູ້ແຂນ ຜູ້ໃຫຍ່ຊຸດນີ້ ເອົາມາກ່ອນ ຜູ້ແຂນເອົາມາກ່ອນ. ອັນນີ້ກໍຖືວ່າທາງເຖົ້າແກ່ເພິ່ນຈະຜູກແຂນໃຫ້ນັກສີພາຍຊຸດໃຫຍ່. ເຈົ້າ ສະໜາມມາ ສາມສີ່ສະໜາມແລ້ວ ເສັດສິ້ນແລ້ວ. ຖ້າວ່າຜູ້ໃດບໍ່ທັນໄດ້ມາ ລາຍງານຊື່ເດີ ລາຍງານຊື່ບອກດຽວນີ້ເດີ. ຖືວ່າສີພາຍຊຸດໃຫຍ່ເຮົາກີ້ນີ້ເນາະ ຖືວ່າຍັງມີຕິບອີກເດ້. ຄັນໃຜລືມແລ້ວກໍຢ່າເດ້ນີ້. ຫຼັງຈາກລົງໄປແລ້ວຈັ່ງຢາຍຕິບໃຫ້ເດີ ຕິບພິເສດເດີ. ໝົດບໍ່ວຽກ? ອັນນີ້ກໍຊາວບ້ານນາທານເພິ່ນຜູກແຂນ ອັນນ່າ ນັກສີພາຍ ຫຼືວ່າບາສີເຮືອເນາະ. ຖືວ່າມື້ນີ້ເພິ່ນກໍ ຫຼັງຈາກຜູກແຂນແລ້ວ ເພິ່ນກໍໄດ້ມາກິນເຂົ້າສາມັກຄີ. ຖາມເບິ່ງເພິ່ນກ່ອນວ່າເພິ່ນລົມຫຍັງມື້ນີ້. ສະບາຍດີ. ຖາມນາຍບ້ານເພິ່ນ ນາຍບ້ານ ນາຍບ້ານ ມື້ນີ້ລົມຫຍັງມື້ນີ້? ກິນງົວ. ງົວບໍ່? ໂອ້ ກິນງົວລ້ຽງສະຫຼອງ ສະຫຼອງອັນນັ້ນ ແຊ້ມ ແຊ້ມ ສອງສາມແຊ້ມ ສອງສາມແຊ້ມ. ແຊ້ມໃດແດ່? ບ້ານຕາພະ ແລ້ວກໍ ນາຄາຍ ນາຄາຍ ນ້ອງປິງ ນ້ອງປິງ. ໂອ້ ເພິ່ນລົ້ມງົວພຸ້ນນະ. ໂອ້ໂຕ ງົວໃຫຍ່ບໍ່ ງົວນ້ອຍ? ໂອ້ ລາຄາ 5 ລ້ານ. 5 ລ້ານບໍ່? ໂອ້ ທຳມະດາ. ນີ້ ອັນນີ້ກໍເປັນຊາວບ້ານ ເຖົ້າຄຸນ ອຸນິທິ ນາຍບ້ານ. ໂຕະນີ້ກໍ ອັນນັ້ນກໍໂຄດ ໂຄດ. ເຈົ້າ ເຈົ້າ. ຖືວ່າເພິ່ນໄດ້ ເຂົ້າ ເຂົ້າ ກິນເຂົ້າສາມັກຄີ ຖືວ່າສະຫຼອງທ້າຍປີ ສຳລັບງານແຂ່ງເຮືອ. ຖາມຄວາມໃນໃຈແດ່ ມີຄວາມໃນໃຈແນວໃດ ທີ່ວ່າຢາກອວຍພອນສຳລັບທ້າຍປີ? ກະບໍ່ມີຫຍັງຫຼາຍນະ ມີແຕ່ວ່າຂໍຂອບໃຈທາງຜູ້ທີ່ອຸປະຖຳ ແລ້ວກະຜູ້ທີ່ຊຸກຍູ້ສົ່ງເສີມຜ່ານມານັ້ນ ກະຂໍຂອບໃຈນຳຫຼາຍໆ. ໂດຍ ໂດຍ ໂດຍ. ປີນີ້ກະເປັນປີພິເສດແຫຼະ ຖືວ່າຊາວບ້ານເຮັດຜູກຄໍຕໍ່ແຂນ ກະມີໄດ້ງົບຈາກສ່ວນໃດສ່ວນໜຶ່ງ ກະພາດຽວຊື້ງົວຊື້ຫຍັງມາ. ໂອ້ ຜູກຄໍຕໍ່ແຂນສະຫຼຸບສີພາຍ. ຖືວ່າ ອັນນີ້ກະຖືວ່າທາງຊາວບ້ານເນາະ ເພິ່ນກະໄດ້ນ້ຳຈິດນ້ຳໃຈຈາກຜູ້ທີ່ຊຸກຍູ້ສົ່ງເສີມ ບໍ່ວ່າຊິພາຍໃນ ຫຼື ຕ່າງປະເທດ ເພິ່ນໄດ້ສົ່ງເສີມຢູ່ມາຕະຫຼອດ. ສຳລັບທີມເຮືອເທບທິດາໄຫຼຄຳ ບ້ານນາທານ. ອັນນີ້ກໍຊາວບ້ານ ມືກ້ອງໄປກິນບໍ່ເຂົ້ານີ້? ກິນແລ້ວ ກິນແລ້ວ ກິນແລ້ວ. ໂອ້ ເພິ່ນກິນເຂົ້າສາມັກຄີ ແຕ່ລະໂຕະ ແຕ່ລະໂຕະ ໂອ້ ເປັນຕາແຊບອີ່ຫຼີເດ້ພີ່ນ້ອງເອີຍ. ນ້ຳລາຍກໍແຕກຈວກໆນຳ. ມາ ມາ ມາ. ນີ້ ນ້ຳລາຍແຕກມາເລີຍ. ໂອ້ ມີທັງລູກນ້ອຍຫ້ອຍປາຍ ມາກິນເຂົ້າສາມັກຄີ ຢູ່ທີ່ວັດບ້ານນາທານ ເມືອງມະຫາໄຊ ແຂວງຄຳມ່ວນ. ສະຫຼຸບໃນການແຂ່ງຂັນທ້າຍປີ. ສະບາຍດີອາຈານ. ສະບາຍດີເໝືອນກັນ. ຖືວ່າມື້ນີ້ມາສະຫຼອງເນາະ ຜູກແຂນບາສີເຮືອ ແລ້ວກໍຜູກແຂນສີພາຍ ແມ່ນບໍ່? ມາໃນນາມບົດສະຫຼຸບ ບົດ ນັກກິລາຊ່ວງເຮືອປະຈຳປີ 2025. ໂດຍ. ສູ້ຮົບໃນສີ່ຄັ້ງ ພວກເຮົາໄດ້ຮັບໄຊຊະນະສາມຄັ້ງ. ໂອ້ ຄິດສະເລ່ຍເປັນເປີເຊັນລະ 78 ເປີເຊັນເນາະ ຊົມເຊີຍທີ່ສຸດ. ໂດຍ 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 ຂອບໃຈ ຂອບໃຈ. ອັນນີ້ທາງອາຈານທອງວັນ ຖືວ່າປີນີ້ຖືວ່າໄດ້ອອກງານນີ້ສີ່ງານ ແຕ່ວ່າໄດ້ແຊ້ມສາມງານ. ຖືວ່າທາງອາຈານທອງວັນເພິ່ນສະຫຼຸບໃຫ້ເປັນ 87 ເປີເຊັນບໍ? ແມ່ນບໍ່? 87 ເປີເຊັນ. ຖືວ່າເພິ່ນສະຫຼຸບອອກມາ 87 ເຈັດນະ ຈັກມາແຕ່ໃສເນາະ ມີປາຍອີກ. ແລ້ວ ເພິ່ນບໍ່ກິນ ໂຕະນີ້ກໍໂຕະໜຶ່ງ ເພິ່ນບໍ່ທັນຢາກ. ອາຫານການກິນ ລາບງົວ ໄປໂຮງຮຽນຕໍ່ເມືອຄູ່ມື້. ທາງນັກສີພາຍເພິ່ນນະຢູ່ທາງພຸ້ນ ສ່ວນຫຼາຍ ໄປເບິ່ງກ່ອນ. ຢູ່ ໂອ້ຍ ຢູ່ຫຼາຍບ່ອນ ຢູ່ຫຼາຍບ່ອນ. ນັກສີພາຍກໍບໍ່ຮູ້ວ່າກະຢອກກະຢ່າງຢູ່ໝ່ອງໃດແນ່ ຫຼາຍ. ອັນນີ້ກໍແມ່ນນັກສີພາຍທັງໝົດ. ສະບາຍດີ ເດີ FC ເດີ ກິນເຂົ້າ ກິນເຂົ້າ ກິນເຂົ້າ. ຖືວ່າກິນເຂົ້າສາມັກຄີເນາະ ນັກສີພາຍຊ່ວງເຮືອ ເທບທິດາໄຫຼຄຳ. ໂອ້ ປີນີ້ເປັນແນວໃດ? ຖາມຄວາມໃນໃຈແດ່ປີນີ້. ຖາມອ້າຍເພິ່ນ. ຕາຂຽວໜຶ່ງ. ຕາຂຽວໜຶ່ງ ຂ້າງໜຶ່ງ ຕາໃສສາມ ໃສສາມ ຂຽວນີ້ໜຶ່ງ. ຫົວພູບໍ່ໄຫວ. ຫົວພູບໍ່ໄຫວ. ໃຈດີຄືຂ້ອຍແນ່ ຫົວພູນີ້ຄືວ່າຈັ່ງໃດແທ້ ໃຈດຳແທ້ເນາະ ໃຈດຳໂພດ. ໃຫ້ໄດ້ຈັກບາດ. ຂຶ້ນຫົວພູ 2 ປີ ກໍຕາຂຽວ 2 ປີ. ເຕັມທີ່ແລ້ວ. ປີໜ້ານີ້ເພິ່ນວ່າຊິຕັ້ງໃຈຂຶ້ນໄປຂໍເອົາໃຫ້ໄດ້ ເພິ່ນວ່າ ຂຶ້ນໄປຂໍເອົາຂັນໃຫ້ໄດ້. ເປັນຢ່າງນັ້ນແຫຼະ ແຕ່ວ່າ